ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນ ຄັ້ງທີ 46 ໄດ້ປຶກສາຫາລືຫຼາຍບັນຫາສຳຄັນເຊັ່ນ ແຜນການກະກຽມປູກໄມ້ ແລະ ຟື້ນຟູປ່າໄມ້, ການສະໜອງນ້ຳປະປາບໍ່ພຽງພໍ, ການບໍລິການຂົນສົ່ງ ແລະ ເກັບມ້ຽນຂີ້ເຫຍື້ອຢູ່ນະຄອນຫຼວງ. ໃນວັນທີ 30 ເມສາ 2025 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໄດ້ໄຂກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 46 ຂຶ້ນ ພາຍໃຕ້ການເປັນປະທານຂອງທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີບັນດາທ່ານສະມາຊິກອົງການປົກຄອງນະຄອນຫຼວງ ຕະຫຼອດຮອດບັນດາທ່ານຕາງໜ້າພາກສ່ວນຕ່າງໆເຂົ້າຮ່ວມ. ໃນພິທີ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ກ່າວໄຂກອງປະຊຸມວ່າ, ສຳລັບກອງປະຊຸມອົງການປົກຄອງໃນຄັ້ງນີ້, ພວກເຮົາຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລືບັນຫາ ແລະ ວຽກງານທີ່ປິ່ນອ້ອມສຳຄັນຈຳນວນໜຶ່ງ ທີ່ເປັນຄວາມຮັບຜິດຊອບຂອງສະມາຊິກອົງການປົກຄອງ ເພື່ອພ້ອມກັນແກ້ໄຂບັນຫາຕ່າງໆທີ່ຄົງຄ້າງ ແລະ ເປັນບັນຫາຊຳເຮື້ອໃຫ້ຫຼຸດລົງຢ່າງຈະແຈ້ງ, ເຊິ່ງໃນກອງປະຊຸມຈະໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດມະຕິກອງປະຊຸມອົງການປົກຄອງຄັ້ງທີ 45, ຮັບຟັງການລາຍງານກ່ຽວກັບການສະຫຼຸບຖອດຖອນບົດຮຽນ ການຈັດກິດຈະກຳສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2025 ຂອງບັນດາເມືອງ ແລະ ພະແນກການ, ຮັບຟັງການລາຍງານກ່ຽວກັບແຜນການກະກຽມຜະລິດເບ້ຍໄມ້, ປູກໄມ້ ແລະ ຟື້ນຟູປ່າໄມ້ ປະຈຳປີ 2025 ທົ່ວນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບການສະໜອງນ້ຳປະປາບໍ່ພຽງພໍຢູ່ນະຄອນຫຼວງວຽງຈັນ ແລະ ວິທີແກ້ໄຂ, ການບໍລິການຂົນສົ່ງ ແລະ ເກັບມ້ຽນຂີ້ເຫຍື້ອຢູ່ນະຄອນຫຼວງ, ຮັບຟັງການລາຍງານກ່ຽວກັບແຜນການກະກຽມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ພ້ອມທັງຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນເມສາ ແລະ ແຜນວຽກຈຸດສຸມປະຈຳເດືອນພຶດສະພາ 2025 ຂອງອົງການປົກຄອງນະຄອນຫຼວງວຽງຈັນ. ທ່ານຮອງເຈົ້າຄອງໄດ້ກ່າວຕື່ມວ່າ, ເພື່ອເຮັດໃຫ້ກອງປະຊຸມມີຜົນສຳເລັດຢ່າງຈົບງາມຕາມຄາດໝາຍທີ່ກຳນົດໄວ້, ຮຽກຮ້ອງມາຍັງບັນດາທ່ານ ຈົ່ງໄດ້ເອົາໃຈໃສ່ປະຕິບັດໜ້າທີ່ການເມືອງ, ສຸມໃສ່ຄົ້ນຄວ້າປະກອບຄຳຄິດຄຳເຫັນດ້ວຍຄວາມຮັບຜິດຊອບ ໃສ່ບັນດາເນື້ອໃນທີ່ໄດ້ນຳເຂົ້າມາຄົ້ນຄວ້າປຶກສາຫາລືໃນຄັ້ງນີ້ ໃຫ້ມີຄວາມໝາຍເລິກເຊິ່ງ, ມີຄວາມເປັນເອກະພາບສູງຕໍ່ບັນດາເນື້ອໃນດັ່ງກ່າວ ແລະ ສາມາດຮັບຮອງໄດ້ທາງດ້ານຫຼັກການ ແລະ ນຳໄປຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ.